ສະຫວັດດີຄັບທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ຄລິບນີ້ກໍມາພໍ້ກັບບ່າວພັນອີກຄືເກົ່າເນາະພີ່ນ້ອງ. ຄລິບນີ້ກໍຊິມາເວົ້າເຖິງພີ່ນ້ອງຄົນລາວເຮົາເນາະ ທີ່ມາເຮັດງານເຮັດການຢູ່ໃນປະເທດໄທເນາະ. ກໍຢາກຝາກເຕືອນນ້ອງໆທຸກຄົນເນາະ ທີ່ມາເຮັດງານຢູ່ໃນເມືອງໄທເນາະ ໂດຍສະເພາະຜູ້ທີ່ຫຼິ້ນໂຊຊຽວເນາະພີ່ນ້ອງ ມັກເວົ້າກ່ຽວກັບເວລາເຮົາເຮັດງານ ມັນເມື່ອຍ ມັນທໍ້ ງານໜັກ ອີ່ຫຍັງປະມານນີ້ ແລ້ວກະເຮັດງານຫຼາຍປີ ບໍ່ມີເງິນເກັບ ບໍ່ມີເງິນສ້າງເຮືອນສ້າງຊານ ອີ່ຫຍັງປະມານນັ້ນ. ບ່າວພັນຈະເວົ້າໃຫ້ນ້ອງໆມີສະຕິເນາະ ກໍຄືເຮົາມາຢູ່ບ້ານເພິ່ນເນາະ ເຮົາມາຢູ່ບ້ານເພິ່ນ ອາໄສບ້ານເພິ່ນ ເມືອງເພິ່ນ ທຳມາຫາກິນເນາະພີ່ນ້ອງ. ຢ່າລືມວ່າເຮົາມາຫາທຳງານ ເງິນທອງມັນບໍ່ແມ່ນວ່າມັນຈະເກັບໄດ້ງ່າຍໆເດ້. ເຮົາມາເຮັດງານ ຄ່າແຮງບາງຄົນກໍໄດ້ເປັນລາຍວັນ ບາງຄົນກໍໄດ້ເປັນລາຍເດືອນ. ມັນບໍ່ແມ່ນທຸກຄົນຈະໂຊກດີ ພາລະຄົນເຮົາມັນກໍບໍ່ຄືກັນເນາະພີ່ນ້ອງ ພາລະທາງບ້ານຄົນເຮົາກໍບໍ່ຄືກັນ. ຖາມວ່າເຮົາເມື່ອຍ ເຮົາທໍ້ ເຮົາຈົ່ມໄດ້ບໍ່? ຈົ່ມໄດ້ເນາະພີ່ນ້ອງ ຈົ່ມໄດ້ ເວົ້າໄດ້ ແຕ່ວ່າຢ່າມາຈົ່ມອອກ ຢ່າມາຈົ່ມລົງໃນໂຊຊຽວ ໃນສື່ສັງຄົມອອນລາຍເນາະ ເພາະວ່າມັນເປັນພື້ນທີ່ສາທາລະນະ ທຸກຄົນສາມາດເຫັນໄດ້. ບາງຄົນຈົ່ມໄປກໍອາດຈະໄດ້ກຳລັງໃຈຈາກທ່ານຜູ້ຊົມທີ່ເຂົ້າມາເບິ່ງ ມາຫຍັງກໍອາດຈະເຂົ້າມາຄອມເມັນໃຫ້ກຳລັງໃຈ ໃຫ້ສູ້ ໃຫ້ຫຍັງອີ່ຫຍັງກໍວ່າໄປ. ແຕ່ບາງຄົນເພິ່ນບໍ່ເຂົ້າໃຈ ເພິ່ນກໍອາດຈະມາຄອມເມັນໄລ່ໃຫ້ກັບບ້ານ ກັບບ້ານມຶງໄປ ໂນ່ນນີ້ນັ້ນ ບ້ານມຶງຢູ່ລະສະບາຍ ຄືບໍ່ຢູ່ບ້ານເມືອງອີ່ຫຍັງປະມານນັ້ນ. ກໍບ່າວພັນກໍໄປເຫັນນ້ອງໆຫຼາຍຄົນທີ່ມາເຮັດງານຢູ່ໃນເມືອງໄທ ຈົ່ມລົງໃນສື່ໂຊຊຽວປະມານນີ້ເນາະພີ່ເນາະ. ກໍຄືບ່າວພັນກໍໄປອ່ານໃນຄອມເມັນເນາະ ສ່ວນໃຫຍ່ບ່າວພັນກໍຈະເຫັນເຂົາເຈົ້າເຂົ້າໄປຄອມເມັນໃຫ້ກັບປະເທດລາວ ໃຫ້ໄປຢູ່ປະເທດລາວ ໃຫ້ໄປທຳມາຫາກິນຢູ່ປະເທດລາວ ຄັນຢູ່ໃນປະເທດໄທລະມັນບໍ່ດີ ຫຍັງປະມານນີ້. ກໍນັ້ນແຫຼະ ບ່າວພັນກໍເລີຍຢາກເຕືອນສະຕິນ້ອງໆ ການທີ່ເຮົາຈະຫຼິ້ນໂຊຊຽວນີ້ ມັນກໍດີຢູ່ດອກພີ່ນ້ອງ ມັນເຮັດໃຫ້ເຮົາມີຕົວຕົນຢູ່ໃນໂຊຊຽວ ມີຊື່ສຽງອີ່ຫຍັງປະມານນີ້ ແຕ່ວ່າຄວນລະມັດລະວັງນິດໜຶ່ງ ເພາະວ່າປະເທດໄທເພິ່ນຍັງໄງ ຈັ່ງໃດເພິ່ນກະດີກວ່າປະເທດລາວເຮົາຢູ່ແລ້ວເນາະ. ເປັນຫຍັງຄືວ່າດີກວ່າ? ບ້ານເມືອງເພິ່ນຈະເລີນກວ່າເຮົາ ຄ່າລົງຄ່າແຮງເພິ່ນກະຫຼາຍໆກວ່າເຮົາຢູ່ແລ້ວ ຫຼາຍໆກວ່າເຮົາຢູ່ແລ້ວ. ການທຳງານທຳການ ງານການບ້ານເມືອງເພິ່ນກໍມີຫຼາຍຢູ່ແລ້ວ ເພື່ອໄວ້ໃຫ້ຄົນເຮັດອີ່ຫຍັງປະມານນີ້. ມັນແຕກຕ່າງກັບບ້ານເຮົາເມືອງເຮົາເນາະພີ່ນ້ອງ. ງານຖາມວ່າມີພໍໄດ້ເຮັດບໍ່? ຢູ່ໃນປະເທດລາວກໍມີພໍໄດ້ເຮັດ ກໍໜັກກໍເມື່ອຍຄືກັນ ແຖມເງິນເດືອນກໍໜ້ອຍອີກ. ນັ້ນແຫຼະພີ່ນ້ອງ ບັນຫາຂອງມັນ ທີ່ເວລາຊຸມເຮົາຈົ່ມລົງໄປ ຊຸມເຈົ້າຈົ່ມລົງໄປຫຍັງປະມານນີ້ ພີ່ນ້ອງຄົນໄທບາງຄົນເພິ່ນມາຟັງກໍຄື ຈັກຊິຈົ່ມກັນເຮັດຫຍັງ ທັງທີ່ຢູ່ບ້ານຊຸມເຈົ້າ ເມືອງຊຸມເຈົ້າກໍລຳບາກຄືກັນ ມາເຮັດງານຢູ່ບ້ານຂ້ອຍເມືອງຂ້ອຍ ມັນກໍຕ້ອງລຳບາກ ມັນກໍເປັນເລື່ອງປົກກະຕິອີ່ຫຍັງປະມານນັ້ນ. ນັ້ນແຫຼະພີ່ນ້ອງ ບ່າວພັນກໍເລີຍບໍ່ຢາກໃຫ້ນ້ອງໆຫັ້ນ ຫຼືວ່າຄົນລາວເຮົາຜູ້ທີ່ມາເຮັດງານເຮັດການຢູ່ໃນເມືອງໄທ ລົງມາເວົ້າເພື່ອລະບາຍອີ່ຫຍັງ ລະບາຍຈົ່ມເພື່ອຕ້ອງການກຳລັງໃຈໃນໂຊຊຽວບໍ ຫຼືອີ່ຫຍັງກໍບໍ່ແນ່ໃຈ ກະບໍ່ຢາກໃຫ້ຈົ່ມລົງໃນໂຊຊຽວຫັ້ນແຫຼະເນາະພີ່ນ້ອງ. ກໍຄືເວລາບ່າວພັນເຂົ້າໄປເບິ່ງ ແລ້ວໄປອ່ານຄອມເມັນ ບ່າວພັນກໍບໍ່ສະບາຍໃຈຄືກັນ ບໍ່ສະບາຍໃຈຄືກັນ. ເປັນຫຍັງຄືວ່າບໍ່ສະບາຍໃຈ? ກໍຄືບ່າວພັນບອກຫັ້ນແຫຼະ ຢູ່ບ້ານເຮົາເມືອງເຮົາມັນກະລຳບາກຄືກັນເນາະພີ່ນ້ອງ ເຮັດງານຢູ່ໃສກໍລຳບາກຄືກັນ ຢູ່ພີ້ກໍລຳບາກ. ການທີ່ເຮົາຈະມາຈົ່ມລົງໂຊຊຽວອີ່ຫຍັງປະມານນີ້ ຖາມວ່າມັນເປັນສິດຂອງເຮົາບໍ່? ມັນກໍເປັນສິດຂອງເຮົາຫັ້ນແຫຼະ ຜູ້ເພິ່ນເຂົ້າມາຄອມເມັນ ມັນກໍເປັນສິດຂອງເພິ່ນຄືກັນ ເພາະບ້ານເພິ່ນເມືອງເພິ່ນມັນອີກລະດັບໜຶ່ງກັບບ້ານເຮົາເມືອງເຮົາແລ້ວ ເພິ່ນກໍສາມາດຈະບອກວ່າ ຄັນໄດ້ຂະໜາດນີ້ແລ້ວ ຍັງບໍ່ດີ ຍັງບໍ່ນັ້ນ ຍັງບໍ່ດີ ຍັງບໍ່ອັນນີ້ອີກ ກະກັບບ້ານມຶງໄປ ຫຍັງປະມານນັ້ນຫັ້ນແຫຼະພີ່ນ້ອງ. ມັນກະເລີຍເຮັດໃຫ້ບ່າວພັນຢາກມາທຳຄລິບເຕືອນສະຕິຄົນລາວເຮົາ ຜູ້ທີ່ມາເຮັດງານເຮັດການຢູ່ໃນເມືອງໄທ ປະເທດໄທນີ້ເນາະ ເພາະວ່າຄົນລາວຄົນໄທເຮົານີ້ ເຮົາຟັງພາສາກັນຮູ້ເລື່ອງ ມັນກະເລີຍກາຍເປັນບັນຫາເລື່ອງລາວຂອງພວກນີ້ຂຶ້ນມາຢູ່ເລື້ອຍໆ. ຖາມວ່າບ່າວພັນໄປເວົ້າໃຫ້ ຊິໄປຕີເພິ່ນບໍ ຜູ້ທີ່ເພິ່ນເປັນເຈົ້າຂອງປະເທດອີ່ຫຍັງ ກະບໍ່ເນາະພີ່ນ້ອງ. ກະຄືຢາກມາເຕືອນຄົນເຮົາເອງ ຢາກມາເຕືອນຄົນເຮົາເອງ ຄົນລາວນຳກັນ ຄືຢູ່ໃສກະເມື່ອຍ ເຮັດງານເຮັດການຢູ່ໃສກະເມື່ອຍກະທໍ້ຄືກັນ ເພາະວ່າເຮົາເຮັດງານ ເຮົາເປັນລູກຈ້າງເຂົາເຈົ້າ ເຮົາບໍ່ແມ່ນເປັນນາຍເຂົາ ເຮົາບໍ່ແມ່ນເປັນຄົນສັ່ງ ເຮົາເປັນຄົນຖືກສັ່ງເດ້. ຢູ່ໃສກໍເມື່ອຍຄືກັນ ກໍເມື່ອຍກໍທໍ້ ເຮົາກໍເຮັດເພື່ອອະນາຄົດ ເພື່ອເງິນເພື່ອທອງນັ້ນແຫຼະ ເຮົາກໍຕ້ອງຍອມ ກໍຕ້ອງອົດທົນເອົາເນາະພີ່ນ້ອງ. ຕາບໃດທີ່ຊີວິດມັນກໍຍັງຕ້ອງໃຊ້ເງິນໃຊ້ທອງ ຕາບໃດທີ່ພາລະໜ້າທີ່ຂອງເຮົາກໍຍັງມີ ຕ້ອງໃຊ້ຕ້ອງຈ່າຍ ທີ່ມັນກ່ຽວກັບເງິນກັບທອງ ເຮົາກໍຕ້ອງອົດທົນ. ກໍນັ້ນແຫຼະພີ່ນ້ອງ ກໍເລີຍໄປເຫັນເຂົາເຈົ້າຈົ່ມ ກໍມີຫຼາຍຄົນນັ້ນແຫຼະເນາະພີ່ນ້ອງ ມັກເວລາມີບັນຫາຫຍັງ ອີ່ຫຍັງປະມານນີ້ ມີບັນຫາເມື່ອຍທໍ້ກັບຊີວິດ ເກັບເງິນເກັບທອງບໍ່ໄດ້ ກໍພາກັນມາຈົ່ມລົງໂຊຊຽວ. ຖາມວ່າຜິດບໍ່? ກໍບໍ່ຜິດດອກ ແຕ່ວ່າກໍຢາກເຕືອນສະຕິກັນໜ້ອຍໜຶ່ງ ຄືວ່າ ການທີ່ເຮົາບໍ່ມີເງິນມີທອງນີ້ ຄືປະເທດໄທເພິ່ນບໍ່ໄດ້ຜິດເນາະ ຄືມັນຂຶ້ນຢູ່ກັບໂຕຂອງເຮົາເອງ ມັນຂຶ້ນຢູ່ກັບໂຕຂອງເຮົາເອງ ການທຳງານທຳການຂອງເຮົານີ້ ເຮົາເກັບໄດ້ ເຮົາມີຄວາມສາມາດເກັບໄດ້ໜ້ອຍໄດ້ຫຼາຍສ່ຳໃດ. ສົມມຸດທຳງານໄດ້ມື້ລະ 300 ເຮົາກໍຕ້ອງຈັດສັນ ຄືຈັດສັນເງິນທີ່ເຮົາຫາມາໄດ້ ພີ່ນ້ອງ ເຮົາຈະມີຄວາມສາມາດສ່ຳໃດ. ແຕ່ບ່າວພັນວ່າ ອັນດັບແລກກໍຄື ເລື່ອງທີ່ເຮົາໃຊ້ຈ່າຍໃນຊີວິດປະຈຳວັນນະສຳຄັນ. ບັດນີ້ກໍພາລະທາງບ້ານອີກກໍສຳຄັນ ຄືເຮົາຕ້ອງສົ່ງໃຫ້ ຄືຄົນລາວນີ້ຕ້ອງເຂົ້າໃຈເນາະວ່າມາເຮັດງານຢູ່ໃນເມືອງໄທນີ້ກໍຄື ບາງຄົນນີ້ພາລະພຽບເລີຍພີ່ນ້ອງ ບໍ່ຈັກຫຼານ ບໍ່ຈັກພີ່ຈັກນ້ອງ ບໍ່ຈັກພໍ່ຈັກແມ່ ດຽວກັບພີ່ນ້ອງຄົນນັ້ນເດືອດຮ້ອນເລື່ອງນັ້ນເລື່ອງນີ້ ລູກໄຂ້ລູກປ່ວຍກໍຂໍກັນ ດຽວກັບພໍ່ແມ່ບໍ່ສະບາຍ ໄປຫາໝໍ ອີ່ຫຍັງປະມານນີ້ ມັນຊິຢູ່ປະມານນີ້. ບາງຄົນນະ ມັນບໍ່ມີເງິນເກັບເດ້ ມັນບໍ່ມີເງິນເກັບ ມັນກໍເລີຍເກີດຄວາມເມື່ອຍ ຄວາມທໍ້ ກໍພາກັນມາຈົ່ມອີ່ຫຍັງປະມານ. ເມື່ອມາຈົ່ມແລ້ວ ພີ່ນ້ອງຄົນໄທບາງຄົນເພິ່ນເຂົ້າມາເຫັນ ເພິ່ນເຂົ້າມາເຫັນນະ ເພິ່ນກະຮູ້ສຶກວ່າ ເອົ້າ ມາເຮັດງານຢູ່ເມືອງໄທ ຄ່າແຮງກໍໄດ້ຫຼາຍກວ່າຢູ່ປະເທດລາວ ງານການກໍມີໃຫ້ເຮັດ ລະຊິພາກັນຈົ່ມອີ່ຫຍັງອີກ ອີ່ຫຍັງປະມານນັ້ນ. ມັນກໍເລີຍກາຍເປັນທີ່ບາງຄົນເພິ່ນກໍເຂົ້າມາຄອມເມັນ ແລ້ວກໍໄລ່ໃຫ້ກັບ ຄັນມັນບໍ່ໄດ້ບໍ່ດີກໍກັບມາຢູ່ປະເທດສູໂລດ ໂນ່ນນີ້ນັ້ນກໍວ່າໄປ. ກໍບ່າວພັນກໍໄປເຫັນຫຼາຍໆຄົນເນາະ ພີ່ນ້ອງຄົນລາວເຮົາທີ່ມາເຮັດງານເຮັດການຢູ່ໃນເມືອງໄທນີ້ແຫຼະ ກໍຢາກໃຫ້ກຳລັງໃຈທຸກຄົນເນາະພີ່ນ້ອງ. ກໍຄືມື້ນີ້ບໍ່ໄດ້ ອາດຈະມື້ໜ້າມັນອາດຈະໄດ້. ຄືໂຕບ່າວພັນເອງນີ້ກໍມາຫຼາຍປີຄືກັນເນາະ ກໍບໍ່ໄດ້ຫຍັງຄືກັນ ຍຸກແລກໆ ກໍບໍ່ໄດ້ຫຍັງຄືກັນ. ໜຶ່ງທີ່ເຮົາໄດ້ກໍຄືໄດ້ປະສົບການ ໄດ້ເພື່ອນຝູງ ໄດ້ປະສົບການ ໄດ້ເພື່ອນຝູງທີ່ເປັນຄົນໄທ ແລ້ວກໍໄດ້ຄວາມຮູ້ ໄດ້ອີ່ຫຍັງຫຼາຍໆຢ່າງ ສິ່ງທີ່ເຮົາບໍ່ໄດ້ ທີ່ວ່າເປັນເງິນເປັນທອງກໍຈິງ ແຕ່ວ່າເຮົາກໍໄດ້ເລື່ອງອື່ນ ເລື່ອງປະສົບການ ເລື່ອງການໃຊ້ຊີວິດ ເລື່ອງການທີ່ມີລະບຽບວິໄນເພີ່ມຂຶ້ນ. ເຮົາໄປຮຽນຮູ້ກັບພີ່ນ້ອງຄົນໄທເພິ່ນ ວິທີການໃຊ້ຊີວິດອີ່ຫຍັງຂອງເພິ່ນ ເຮົາກໍອາດຈະໄດ້ພວກນີ້. ມັນບໍ່ໄດ້ເງິນໄດ້ທອງ ແຕ່ວ່າມັນກໍອາດຈະໄດ້ປະສົບການ ໄດ້ເພື່ອນຝູງ ໄດ້ສັງຄົມໃໝ່ໆ ໃຫ້ເຮົາເອົາມາປັບປຸງໃຊ້ໃນຊີວິດປະຈຳວັນຂອງເຮົາ ອີ່ຫຍັງປະມານນັ້ນ. ກໍນັ້ນແຫຼະພີ່ນ້ອງ. ແຕ່ວ່າ ນະ ປັດຈຸບັນນີ້ ບ່າວພັນກະສ້າງຄອບຄົວ ກະສາມາດຈະເກັບເງິນເກັບທອງໄດ້ ໄປຊື້ນັ້ນຊື້ນີ້ຢູ່ທາງບ້ານໄດ້ພໍສົມຄວນຄືກັນ ແຕ່ກະຢາກໃຫ້ສູ້ໆ ກໍຄືພາລະຄົນເຮົາມັນບໍ່ຄືກັນເນາະພີ່ນ້ອງ. ກະບໍ່ຈຳເປັນ ເຮົາກໍບໍ່ຕ້ອງມາຈົ່ມລົງໃນໂຊຊຽວເພື່ອໃຫ້ຄົນອື່ນເຂົາຮັບຮູ້ກັບເຮົາກໍໄດ້ດອກ. ບາງທີບັນຫາສ່ວນໂຕເຮົາມັນກໍບໍ່ມີໃຜຈະມາຊ່ອຍເຮົາແກ້ໄດ້ດອກ ນອກຈາກໂຕເຮົາເອງນັ້ນແຫຼະ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະພີ່ນ້ອງ. ຂອບບຸນຂອບຄຸນສູ່ຜູ້ສູ່ຄົນທີ່ມາຕິດຕາມ ແລະກໍຮັບຊົມຊ່ອງບ່າວພັນເນາະພີ່ນ້ອງ. ກໍຂອບຄຸນຫຼາຍໆ.